ຕາໜ່າຍບໍ່ ຄັນເວົ້າເລື່ອງໄຟໄໝ້ກໍໄດ້. ມັນແພງຫຼາຍປານໃດ ລົດດັບເພີງທັນສະໄໝທີ່ມີນ້ຳຫັ້ນນະ ເຫັນບໍ່ລະ? ໃນຕ່າງປະເທດ ໃນລົດດັບເພີງເຂົາເສື້ອກັນໄຟ ແກັສຢູ່ໃນຫຼັງ ຖ້າວ່າເກີດໄຟສຸບ ຫາຍໃຈໄດ້ ເພື່ອຄວາມປອດໄພ. ລົດກໍທັນສະໄໝ. ອາຍ ເວົ້າມາໄດ້ຈັ່ງໃດບໍ່ອາຍປາກ. ໂອ້ຍ ບັກສຸນທອນ ບັກຂີ້ໝາປຽກ. ຕາຍ ມະນຸດໜອນ. ເຄື່ອງທັນສະໄໝ ອຸປະກອນດັບເພີງ. ຕາຍ ບ່ອນມຶງຢູ່ຫັ້ນ ມັນຄືບໍ່ລາມໄໝ້ຫົວມຶງແດ່? ຕາຍ ຈະແມ່ນຊົ່ວໄດ້ຊົ່ວດີ ລິຍຸແຍ່ປັ່ນປ່ວນ ຫາກິນນຳຄວາມເຈັບຄວາມປວດ ເລື່ອງການສູນເສຍ. ເບິດໜ້າກິນລະມຶງເນາະ. ເຖົ້າແກ່ໄກ່ເບັດ ເຫັດແກ່ໄກ່ແກງ. ມຶງຄືບໍ່ໄປມອດໃສ່ເຂົາ ຕອນບ່ອນມຶງຢູ່ຫັ້ນນະ? ມັນລາມໄໝ້ຈົນເກືອບເບິດລັດຫັ້ນນະ. ມຶງໄປຢູ່ຕາຍແມ່ມຶງທາງໃດ? ມັນໜ້າຊິໄໝ້ຫົວມຶງຫັ້ນ. ໂອ້ຍ ບັກສົ້ນເກີບ. ມີ EP ນີ້ EP ດຽວເນາະ ໄດ້ເຫັນເປັນບຸນຕາເນາະ ທຽບກັບໄຟໄໝ້ຫຍ້າຢູ່ຮິມຖະໜົນຂອງຕຳບົນ ຫຼືວ່າຕຳບົນຂອງປະເທດໄທ ຢູ່ດັບເພີງຢູ່ປະເທດລາວ ບໍ່ວ່າຊິເປັນແຂວງຈຳປາສັກ ແຂວງຫຼວງພະບາງ ຫຼືນະຄອນຫຼວງວຽງຈັນ ຫຼືວ່າສະຫວັນນະເຂດນີ້ ຕົວເມືອງໃຫຍ່ໆນີ້ ສາມສີ່ເມືອງລວມກັນນີ້ ລະດັບປະເທດນີ້ ຍັງສູ້ສອງສາມຈັງຫວັດໃນພາກອີສານບໍ່ໄດ້. ໃນຈັງຫວັດໜຶ່ງຂອງພາກອີສານນີ້ມີແຫຼະ ບໍ່ຕ່ຳກວ່າເກືອບ 100 ຄັນ ຄັນເອົາມາລວມກັນເນາະ. ແຕ່ວ່າປະເທດລາວ ຖ້າເອົາມາລວມກັນນີ້ ບໍ່ຮອດ 20 ຄັນ. ແອດມິນກາຣັນຕີໄດ້ເລີຍ ບໍ່ຮອດ 20 ຄັນ ເບິດ. ບ່ອນໜອນເຈາະ ໂອ້ຍ ຕາມຶງຫັ້ນນາເນາະ. ມຶງຢູ່ໃສ? ມຶງຂ້ຽວມາ ຄັນມຶງວ່າລົດດັບເພີງຢູ່ລາວບໍ່ມີຮອດ 20 ຄັນນະ ກູຊິພາມຶງໄປເບິ່ງ. ໂອ້ ຕາຍ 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 ຍຸແຍ່ປັ່ນປ່ວນກໍ່ກວນ ລົດເບື່ອໜ້າສູເດເນາະ. ຫັນໃຈອອກກະເສຍ ຫັນໃຈເຂົ້າກະເສຍ ບໍ່ມີແນວເປັນປະໂຫຍດໃຫ້ກັບຊາດບ້ານເມືອງ. ຫົວໃຈມືດບອດ ເວົ້າໄດ້ຈັ່ງໃດ? ເບິດປະເທດລາວ ລົດດັບເພີງບໍ່ຮອດ 20 ຄັນ. ຕາຍ ບັກຂົ້ວໃສ່ມຶງ. ຕາມຶງກະເຫັນຢູ່ທຸກທີ່ທຸກບ່ອນ ກະລ້ວນແລ້ວແຕ່ເກີດອັກຄີໄພ. ໃຜຊິຢາກໃຫ້ມັນເກີດ? ສູລະພາກັນມາຫາກິນນຳຊ່ອງທາງນີ້ເນາະ. ເອົາເລື່ອງເຈັບເລື່ອງປວດ ເອົາເລື່ອງການສູນເສຍນີ້ມາເວົ້າມາວ່າທັບຖົມ. ຫາຈະແມ່ນສູຊົ່ວໄດ້ຊົ່ວດີເນາະ. ຄັນມຶງມີເວລາລະມາ ກູຊິພາໄປເບິ່ງເດີ. ເບິ່ງແຕ່ຢູ່ໃນວຽງຈັນນີ້ ມັນກາຍແລ້ວ 20 ຄັນນັ້ນ ບັກຫຶກ.